ມື້ນີ້ກໍຕຽມງົບມາເນາະ 1 ລ້ານເນາະ ດຽວມາເບິ່ງວ່າຊິໄດ້ອາຫານຈັກເມນູ ໄດ້ກິນຈັກຄາບເນາະພີ່ນ້ອງເນາະ. ອາທິດໜຶ່ງເນາະ ນ້ອງກໍຈະມານີ້ປະມານເທື່ອໜຶ່ງສອງເທື່ອ ເພາະວ່າຢູ່ນີ້ຫັ້ນຂອງຫຼາຍ ຢູ່ນີ້ກໍຄືຄົບ. ປາດ ປາໂຕບັກໃຫຍ່ເນາະ. ອັນນີ້ແມ່ນຫຍັງອັນນີ້? ຮະ? ວ້າຍ ແລ້ວອັນນີ້ເດແມ່ນຫຍັງອັນນີ້? ເຫຼົ້າບອງຕໍ່ ມັນກິນແລ້ວມັນຈະເປັນຢາດີ ເຈັບເສັ້ນເຈັບຂໍ້ຫັ້ນນະ. ປາດ ໄຂ່ອີ່ຫຍັງ? ໄຂ່ເຈົ້າຄືໃຫຍ່ແທ້. ໜ່ວຍເທົ່າໃດນະອ້າຍ? ໜ່ວຍ 350,000. ປາດ ໜ່ວຍ 350,000. ປາດ ພີ່ນ້ອງ ນ້ອງຢາກກິນໄຂ່ໃຫຍ່ເດ້ເນາະ ໜ່ວຍໜຶ່ງ 350,000 ໄຂ່ນົກກະຈອກເທດ. ໂອ້ໂຫ ຫາເງິນເກັ່ງແບບນີ້ນີ້ ໂອ້ ມີເວລາໃຊ້ຢູ່ບໍ່? ເງິນບໍ່ພໍໃຊ້. ໂສດບໍ່? ໂສດ. ໂສດແທ້? ແມ່ນ ໂສດແທ້. ໂສດຈັກເປີເຊັນ? 100. ແກງປາ ຕົ້ມໄກ່ ຕົ້ມໄຂ່ ລວກຫອຍ ເຮັດຜັດຜົງກະຫຼີ່ ແລ້ວກະໜຶ້ງເຫັດ. ໂອ້ໂຫ ໄດ້ກັບເຂົ້າຫຼາຍຢ່າງເລີຍພີ່ນ້ອງ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງບຸດສອນ Channel. ມື້ນີ້ກໍພາມາເລາະຕະຫຼາດອີກແລ້ວເນາະ ດຽວຊິພາມາເບິ່ງອາຫານການກິນ ແລ້ວກໍຜັກໝີ່ຊີຊອງຢູ່ທີ່ທາງຝັ່ງລາວກັນເນາະ ວ່າມີລາຄາອັບເດດເດືອນ 11 ນີ້ເທົ່າໃດແລ້ວເນາະ. ແລ້ວກໍມື້ນີ້ກໍຕຽມງົບມາເນາະ 1 ລ້ານເນາະ ດຽວມາເບິ່ງວ່າເງິນ 1 ລ້ານກີບນີ້ຊິໄດ້ອາຫານຈັກເມນູ ໄດ້ກິນຈັກຄາບເນາະພີ່ນ້ອງເນາະ. ໄປ ດຽວເຮົາມາເລາະຕະຫຼາດກັນກ່ອນ. ໂດຍ ຂອບໃຈເດີ. ພາມາເບິ່ງເຂົ້າກັນກ່ອນເນາະ ຢູ່ນີ້ເພິ່ນກໍຈະມີ ອັນນີ້ເຂົ້າໜຽວໄກ່ນ້ອຍຊຳເໜືອເລີຍບໍ່? ເຈົ້າ ແມ່ນແລ້ວ. ອໍ ໝື່ນເທົ່າໃດ? 200,000. ໝື່ນໜຶ່ງ 280,000. 200,000. ໄດ້ 270,000. ອໍ 280,000 ຫຼຸດໄດ້ 270,000. ຊ່ວງນີ້ໂປຣໂມຊັນຫຼຸດໄດ້ບໍ່? ແມ່ນ ຫຼຸດໄດ້. ຊ່ວງນີ້ເຂົ້າອີ່ຫຍັງຖືກ? ເຂົ້າລວມ ມັນຈະເປັນເຂົ້າລວມ. ໂຕໃດເຂົ້າລວມ? ຢູ່ທາງໜ້າໂຕ 270,000 ເລີຍ ໂຕ 170,000. ອໍ ໂຕນີ້. ແມ່ນໆ 170,000 ກໍຫຼຸດໄດ້ 160,000. ອັນນີ້ແມ່ນເຂົ້າໜຽວບ້ານໂດນລວມ. ແມ່ນ. ໂຕນີ້ມັນຈະແຂງບໍ່ ຫຼືວ່າມັນຈະເປັນແນວໃດ? ບໍ່ແຂງ ຕ່າງແຕ່ມັນມີເມັດມົນຊື່ໆ ມັນເປັນເຂົ້າລວມເດ້. ອໍ ຄັນຖືກແດ່ກໍ 170,000 ເນາະ. ແລ້ວໂຕໃດແພງກວ່າໝູ່ໃນຮ້ານ? ແພງກວ່າໝູ່ມັນຈະເປັນ ໂຕນີ້ຫວາ? ໂຕ 220,000 ນີ້ ເຂົ້າໜຽວ 220,000 ແລ້ວກໍເຂົ້າໄກ່ນ້ອຍ 280,000 270,000. ແພງກວ່າໝູ່ 220,000 ອັນນັ້ນ 270,000 ອັນນີ້ເດ 220,000 ມັນຈະເປັນອັນເຂົ້າອັນໜຽວອັນມະລິເດ້ ເຂົ້າອັນ ເຂົ້າບ້ານໂດນ. ໂດຍ ແລ້ວກໍໂຕນີ້ ຈະແພງ. ໂດຍ ໂຕນີ້ກໍຈະແພງຂຶ້ນມາແນ່ເນາະ ເປັນເຂົ້າເຈົ້າ ແມ່ນ ໂຕນີ້ເປັນ ຫອມມະລິເກຣດເອ. ໂຕນີ້ແມ່ນໝື່ນໜຶ່ງ 320,000. ແມ່ນ. ດົມແດ່ໄດ້ບໍ່? ໄດ້. ໂອ້ ເມັດໃສດີເນາະ. ແມ່ນ. ຫຼຸດໄດ້ 300,000 ໂຕນີ້. ເປັນເຂົ້າຄ້າຍໆກາດວງໃຈ ກາພະຍານາກອີ່ຫຍັງນີ້ບໍ່? ອໍ ໂດຍ ຂອບໃຈເດີ ດຽວໄປເລາະຕື່ມ ດຽວມາເບິ່ງໃໝ່. ເຈົ້າ. ຂອບໃຈ. ໂຊນນີ້ກໍຈະເປັນເຂົ້າເນາະພີ່ນ້ອງ ເຂົ້າຢູ່ບ້ານຫາກໍຊື້ຍັງໆຢູ່ ຊື້ມາແຕ່ລະເທື່ອລະໝື່ນໜຶ່ງ ກິນໄດ້ປະມານເດືອນໜຶ່ງເນາະພີ່ນ້ອງ. ສ່ວນຫຼາຍຢູ່ບ້ານກໍມີທັງເຂົ້າໜຽວເຂົ້າເຈົ້າເນາະ. ໝົດເຂົ້າໜຽວກິນເຂົ້າເຈົ້າ ໝົດເຂົ້າເຈົ້າກິນເຂົ້າໜຽວຕໍ່ຊີ້ນະ. ໝາກກ້ວຍກໍຖືກໆ ໃນນີ້ເພິ່ນຂາຍນີ້ ຫວີໜຶ່ງ 10,000 15,000 ອັນນີ້ຫວີບັກໃຫຍ່ເລີຍ. ອູ້ ຕຶງໆ ເລີຍ ຫວີ 15,000. ມີລາຄາໃດແດ່? ໂຕນີ້ 15. ຮະ? 13 ໂຕນີ້ 10,000. ອັນນີ້ມັນມີຕຳໜິມາແຕ່ລະ ອັນນີ້ມັນມີຕຳໜິ. ໝາກກ້ວຍງາມເນາະ ແມ່ຄ້າກໍຜູ້ງາມ. ຂອບໃຈ. ອັນນີ້ມັນຫວີ 15 ແມ່ນບໍ່? ແມ່ນ. ເຈົ້າລອງເລືອກໂຕຕຶງໆ ກວ່ານີ້ມີອີກບໍ່? ຢູ່ໃນເຄືອກໍມີ. ອຸ້ຍ ມີເປັນເຄືອເລີຍຫວາ? ແມ່ນ ເຈົ້າເລືອກເປັນເຄືອກໍໄດ້ ເຮົາຕັດໃຫ້. ບໍ່ ເປັນເຄືອກໍໄດ້ ແຕ່ວ່າຕັດໃຫ້ໄດ້. ໄດ້. ເລືອກບໍ່ເປັນ ເຈົ້າເລືອກໃຫ້ໄດ້ບໍ່? ມາ ມາ ມາເລືອກໄວ້. 15 17 ກໍໄດ້. ບໍ່ ກິນລ້າໆ ນີ້ນະ. ພ້ອມກິນເລີຍຫວາ? ແມ່ນ ກິນມື້ອື່ນຊີ້ນະ. ມື້ອື່ນມື້ຮື. ຂາຍນີ້ທຸກມື້ບໍ່? ແມ່ນ ທຸກມື້ເລີຍ ມີຕະຫຼອດເລີຍ. ແມ່ນບໍ່? ບັກກ້ວຍນີ້ເອົາມາແຕ່ໃສ? ມາແຕ່ເຊໂປນ. ເຊໂປນຢູ່ໃສ? ຢູ່ໃຕ້ພຸ້ນ. ໃຕ້ເລີຍແມ່ນບໍ່? ເມືອງເຊໂປນ. ເດີນທາງມາໄກເລີຍບັກກ້ວຍ. ຫ້ວຍ ຈັບມາເປັນຕາຢ້ານແທ້. ອາວຸດປະຈຳກາຍ. ອາວຸດປະຈຳກາຍ. ເອົາໂຕນີ້ໄດ້ບໍ່? ໄດ້ໝົດນະ ເຈົ້າວ່າງາມ ຂ້ອຍກໍວ່າງາມ. 15 17 ໄລ່ມາເລີຍເດີ. ໂດຍ ເອົາຫວີດຽວ. ໂຕນີ້ເທົ່າໃດ? 15,000. 15,000 ໂດຍ ໃສ່ຖົງໃຫ້ແດ່. ໃສ່ຖົງຢາງເລີຍ. ປິດຮອດຈັກໂມງເນຍ? ປະມານ 6-7 ໂມງ ແລ້ວແຕ່ 6-7 ໂມງ ແລ້ວແຕ່ຄົນເລາະຕະຫຼາດຫຼາຍ. ເປີດເດ? ປິດ. ໂດຍ. ເປີດກະ 5 ໂມງ. 5 ໂມງເຊົ້າເລີຍຫວາ? ແມ່ນ ບາງມື້ກະ 4 ໂມງເຄິ່ງ. ປ້າ ມີເວລາໄດ້ໄປເລາະຢູ່ຫວາ? ບໍ່ມີ. ນອກຈາກວ່າເຄື່ອງເຮົາເບິດແລ້ວ ເຮົາປິດຮ້ານ. ຄັນມີຄົນອຸດໜູນໝົດກະປິດຮ້ານໜີ. ແມ່ນ. ຂອບໃຈເດີ. ແຕ່ເຄື່ອງເຮົາໝົດໄວ. ໂດຍ ເຮັງໆ ໝານໆ ຂາຍມັນໄວໆ. ໂຊນດ້ານໜ້າກໍຈະມີພວກເນື້ອສັດອີ່ຫຍັງປະມານນີ້. ດຽວເຮົາຈະໄປຊອກເນື້ອສັດກັນກ່ອນ ແລ້ວເຮົາກໍຈະມາເບິ່ງຜັກ ແລ້ວກໍມາເບິ່ງວ່າເຮົາຊິໄດ້ເຄື່ອງປຸງ ແລ້ວກະໂຕໃດມາປະກອບເປັນອາຫານຕື່ມເນາະພີ່ນ້ອງເນາະ. ອັນນີ້ກໍຖືວ່າເປັນຕະຫຼາດໃຫຍ່ເລີຍເນາະ ທີ່ວ່ານ້ອງພາມານີ້ກໍຄືເປັນຕະຫຼາດລາວ. ອາທິດໜຶ່ງເນາະ ນ້ອງກໍຈະມານີ້ປະມານເທື່ອໜຶ່ງສອງເທື່ອ ເພາະວ່າຢູ່ນີ້ຫັ້ນຂອງຫຼາຍ ຢູ່ນີ້ກໍຄືຄົບ ແລະທີ່ສຳຄັນກໍຄືລາຄາຖືກພ້ອມ. ສະບາຍດີ. ສະບາຍດີ. ຕົວຈິງລະງາມ. ໂອ້ຍ ຂອບໃຈເດີ. ປາດ ປາໂຕບັກໃຫຍ່ເນາະ. ຕອນນີ້ມາໂຊນເນື້ອສັດກັນແລ້ວເນາະພີ່ນ້ອງ. ເຫັນປາແລ້ວກໍສະອອນ ສະອອນ ທັງປາ ທັງໄກ່ ທັງນ້ອງງົວ. ໂອ້ຍ ແມ່ຄ້າເຮັດອີ່ຫຍັງອັນນັ້ນ? ຂູດຊີ້ນປາຕອງ. ຂູດຊີ້ນປາຕອງ. ໂອ້ ຂູດຂາຍເປັນໂລນີ້ບໍ? ແມ່ນ ເປັນໂລເປັນຖົງກໍມີ. ອ້າວ ມື້ນີ້ແມ່ຄ້ານີ້ຄືຫາກໍເຄີຍເຫັນໜ້າ ແມ່ຄ້າໃໝ່ບໍ? ປົກກະຕິຢູ່ພຸ້ນ ຍ້າຍມາຢູ່ນີ້. ແມ່ນບໍ່? ໃສ່ເບິ່ງດູ ການຂູດນີ້ເປັນແລ້ວແບບນີ້ນີ້ ມືອາຊີບເລີຍນະເນຍ. ຂູດມາຈັກປີແລ້ວ? 3 ປີ. ປາໂທ້ ໃສ່ເບິ່ງດູ ຂູດໄດ້ໃດດູ ບາງເທື່ອເອື້ອຍຊື້ໄປບ້ານ ເອື້ອຍຊິໄດ້ຮຽນຂູດນຳນີ້. ຂູດເປັນແລ້ວເປັນແລ້ວໄປບໍ? ນີ້ ໂອ້ ເພິ່ນຂູດລະອຽດຂະໜາດເລີຍພີ່ນ້ອງພຸ້ນນະ. ແມ່ຄ້າຊື່ວ່າແນວໃດ? ສາວຕາ. ມາຂາຍທຸກມື້ບໍ່? ແມ່ນ. ອັນນີ້ແມ່ນເຂົາເຈົ້າສັ່ງໄວ້ຫວາ ຫຼືວ່າແນວໃດ? ຂູດໄປເຕັກວັນເສົາ. ຮະ? ຂູດໄປຕະຫຼາດໄອເຕັກວັນເສົາ. ຂູດໄປຕະຫຼາດໄອເຕັກວັນເສົາ. ຢູ່ຫັ້ນຂາຍມື້ໃດ? ວັນພຸດກັບວັນເສົາ ມັນເປັນຕະຫຼາດນັດ. ອໍ ຕອນເຊົ້າໆຫັ້ນແມ່ນບໍ່? ແມ່ນ. ຂາຍຈັ່ງໃດເນື້ອປາອັນນີ້? ໂລໜຶ່ງ 250,000 ເປັນຖົງກໍມີ ຖົງລະ 150,000. ຂູດໃຫ້ພ້ອມແບບຊີ້ເລີຍເນາະ ໃໝ່ໆເລີຍ ເນື້ອໃໝ່ໆເລີຍພີ່ນ້ອງເອີຍ. ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງອັນນີ້? ຫຳໝູ. ຮະ? ຫຳໝູ. ວ້າຍ ເຂົາເຈົ້າໄປເຮັດຫຍັງກິນແມ່ຄ້າຫຳໝູ? ເອົາໄປປີ້ງນີ້ບໍ? ປ້າ ໃຫຍ່ເນາະ. ອັນນີ້ນ້ອງງົວ. ໄກ່ນີ້ຂາຍແນວໃດເນາະແມ່ຄ້າເອີຍ? ໄກ່ອັນໂຕຂາວໂລ 120,000. ວ່າຊິເອົາໄປແກງນະ ເອົາໂຕແບບໃດດີ? ໂຕຊີ້ກໍໄດ້ ໂຕນີ້ກໍໄດ້. ເອີ ໂຕໃໝ່ ໂຕເກົ່າມັນໂຕນີ້ ເອົາໂຕໃໝ່ເບິ່ງ. ເລືອກໄກ່ໃໝ່ໆງາມໆໃຫ້ແດ່. ໂຕນີ້ແມ່ນໂລເທົ່າໃດໂຕນີ້? ໂຕດຽວບໍ? ໂດຍ. ໂຕດຽວບໍ? ໂຕດຽວ. ຫຼຸດໃຫ້ເພິ່ນແດ່ ຫຼຸດໃຫ້ເພິ່ນແດ່. ໂລເຈັດ. 204,000. 200,000 ນະ. ອໍ ອັນນີ້ໂຕໂລເຈັດ ໂລເຈັດ. ໂລເຈັດ ປົກກະຕິເທົ່າໃດ? ກໍ 204,000. 204,000. ພໍ່ຄ້າແມ່ຄ້າເພິ່ນຫຼຸດໃຫ້ເຫຼືອເທົ່າໃດນະ? 190,000. ອຸ້ຍ ໜ້າຮັກທີ່ສຸດເລີຍ ຂອບໃຈເດີ. ຄົວແນວໃດ? ຄົວຕັດຕອນແກງບໍ? ໂດຍ ຄົວຕັດຕອນແກງ. ໄດ້ມາ 190,000 ພີ່ນ້ອງ. ຮະ? ຄົນຊື້ໜ້າຮັກກ່ອນບໍ? ມັນຊິໄປສູ້ຄົນຂາຍບໍ? ຕັດຕອນແກງບໍ? ຫຼືວ່າຕົ້ມເປັນໂຕ? ເອົາຕົ້ມເປັນໂຕກໍໄດ້. ອັນນີ້ເຮົາຕົ້ມດົນບໍ່ ເທື່ອແບບມັນ ແປັບດຽວ ບໍ່ດົນ ແຕ່ໄກ່ມັນອ່ອນເດ້. ໄປພີ່ນ້ອງ ຕອນນີ້ກໍໄດ້ໄກ່ແລ້ວ ດຽວເຮົາໄປຊອກເບິ່ງປາ ແລ້ວກໍເບິ່ງຊີ້ນກັນຕື່ມເນາະພີ່ນ້ອງເນາະ. ປ້າ ສະອອນປາເດ້ ເອົາມາແຕ່ໃສເນາະນີ້ເນາະ. ຊ່ວງນີ້ກໍປາຫຼາຍໆເດ້ພີ່ນ້ອງເອີຍ. ຕອນນີ້ເຮົາມາທີ່ແຜງປາທຸກຄົນ ນານາປາເລີຍ. ເພິ່ນຍົກປາທັງນ້ຳຂອງມາໄວ້ນີ້ບໍ່ຈັກເນາະ ປານ້ອຍປາໃຫຍ່ມີໝົດເລີຍໃນນີ້ນະ. ປາໂຈກ ອັນ ຂາຍເປັນໂຕຫຼືຂາຍເປັນຕ່ອນ? ຂາຍເປັນໂຕເລີຍ. ຂາຍເປັນໂຕເລີຍແມ່ນບໍ່? ມີໂຕໃດແດ່ທີ່ເປັນປາໂຈກ? ອັນນັ້ນບໍ? ປາໂຈກນີ້ໂລເທົ່າໃດ? ຕົວນີ້ລະ 130,000 ຕົວນ້ອຍນີ້ໄລ່ໂລລະ 100,000 ເລີຍກໍໄດ້. ຕົວໃຫຍ່ 130,000 ຕົວນ້ອຍ 100,000. ເຮັດຫຍັງກິນແຊບໄໝຄະ ປາໂຈກນີ້? ກ້ອຍ ແລ້ວກໍເຮັດອັນຊີ້ນຫຼອດປາໂຈກ. ຫຼັກໆຄືກ້ອຍ. ອູ້ ໂຕບັກໃຫຍ່ເລີຍ. ອັນນີ້ເຂົາເອີ້ນປາຫຍັງ? ປາໜັງ. ຂາຍຈັ່ງໃດປາອັນນີ້? ຕົວນັ້ນໂລ 300,000 ເຈົ້າ. ໂອ້ ອັນນີ້ໂລ 300,000 ເລີຍ. ດຽວເອົາປາຄໍ່ໄປໄວ້ເຮັດກິນເນາະພີ່ນ້ອງເນາະ. ເພິ່ນຂາຍໂລ 150,000 ບໍ່ຮູ້ວ່າໂຕໜຶ່ງຊິຖືກປະມານຈັກໂລ. ໂຕໃຫຍ່ໆເລີຍ. ສະອອນປາຫຼາຍໆ. ໄດ້ປາແລ້ວປະ ດຽວເຮົາໄປຊື້ຜັກແລ້ວກະກັບໄປລົດກ່ອນ. ມາພໍ້ເຫັດ ອັນນີ້ເຫັດຂາຍຈັ່ງໃດ? ອັນໂລ 60 ໂລ 60. ອັນນີ້ເຂົາຈະເອີ້ນເຫັດຫຍັງອັນນີ້? ອັນນາງຟ້າຕົວນີ້. ຊື້ເຫັດນາງຟ້າ ເອົາໂລໜຶ່ງເຈົ້າ. ເລືອກແນວ ອັນນີ້ເຮົາເຮັດຈັ່ງໃດໃຫ້ມັນຢູ່ໄດ້ສອງສາມມື້? ມີແຕ່ບໍ່ເອົາອອກຖົງຫັ້ນ. ຮະ? ບໍ່ເອົາອອກຖົງຢາງ. ຄັນເຮັດເປືອງແທ້ ຕ້ອງໄດ້ເອົາອອກຖົງຢາງ ຈັ່ງຢູ່ດົນໄດ້. ເຂົ້າຕູ້ເຢັນບໍ່? ໃຫ້ເຂົ້າຕູ້ເຢັນແລ້ວກໍມັດໄວ້ ບໍ່ໄດ້ເປັນຫຍັງ. ຮັກສາງ່າຍຢູ່. ຮັກສາງ່າຍກວ່າເຫັດເຟືອງເນາະ. ແມ່ນ. ໂລໜຶ່ງນີ້ໄດ້ປະມານໜ້ອຍຫຼາຍສ່ຳໃດ? ເຕັມຖົງ. ເອົາເຄິ່ງຊະເນາະ. ລອງສັ່ງໃຫ້ນ້ອງແດ່. ໄດ້ເຫັດມາແລ້ວເຄິ່ງໂລ 30,000 ກີບເນາະ. ໄປ ເລາະຕື່ມ ເລາະຕື່ມ. ວ້າວ ແມ່ຄ້າຂາຍແນວໃດ? ອັນນີ້ກະປູນີ້ເອົາມາແຕ່ໃສນະ? ເອົາມາແຕ່ໃຕ້. ແມ່ຄ້າມາຂາຍນີ້ທຸກມື້ບໍ່? ທຸກມື້. ເອົາມາເທື່ອໜຶ່ງນີ້ຫຼາຍບໍ່? ມື້ລະ 20 ປາຍ. 20 ປາຍໂລ. ເຈົ້າບໍ່ເອົາກະປູຄາຍມາຂາຍນຳ? ກະປູຄາຍແບບມັນໂຕໃຫຍ່ໆແດ່ໜ້ອຍໜຶ່ງຫັ້ນນະ. ອັນນີ້ເອົາມາແຕ່ໃສ? ອັນນີ້ກໍມີໄຂ່ ເອົາມາແຕ່ທ່າແຂກ. ທ່າແຂກເລີຍແມ່ນບໍ່? ເມືອງບົວລະພາ. ເມືອງຫຍັງ? ບົວລະພາ. ບົວລະພາ. ເຂົາເຈົ້າລ້ຽງບໍ່? ມັນຄືຫຼາຍແທ້ຢູ່ຫັ້ນ. ບໍ່ ເຂົາເຈົ້າໄປຂຸດໄປກ້ານເອົາກາງຄືນຫັ້ນນະ. ມັນຢູ່ໃນປ່າ. ເຂົາເຈົ້າໄປກ້ານເອົາກາງຄືນ ມັນຢູ່ໃນປ່າ. ນີ້ ໃຫຍ່ໆເລີຍນີ້. ເອົາໄປເຮັດຫຍັງກິນດີແມ່ຄ້າ? ເອົາໄປໜຶ້ງກໍໄດ້ ໜຶ້ງຈ້ຳແຈ່ວ ໄປຜັດຜົງກະຫຼີ່ກໍແຊບ. ແມ່ນບໍ່? ເປັນນ້ຳເຂົ້າປຸ້ນ ໄປໝົກກໍໄດ້. ຖົງລະໂລເລີຍບໍ່ອັນນີ້? ແມ່ນ. ແລ້ວອັນນີ້ເດ ແມ່ນຫຍັງອັນນີ້? ເຫຼົ້າບອງຕໍ. ມັນກິນແລ້ວອັນມັນຈະເປັນຢາດີເຈັບເສັ້ນເຈັບຂໍ້ຫັ້ນນະ. ແມ່ນ. ສ່ວນຫຼາຍຄົນຈີນເຂົາເຈົ້າມັກຊື້ໄປກິນ. ແມ່ນ. ເຈົ້າດອງເອງເລີຍຫວາ? ດອງເອງ ຈັບໂຕເປັນໆມາໃສ່ເລີຍ. ເຮີ້ຍ ເວົ້າໄປ. ເອົາ ເຮົາຈັບອັນໂຕນັ້ນມາໃສ່ເລີຍ. ຕຸກໜຶ່ງນີ້ປະມານຈັກໂຕ? ຫຼາຍ ນັບບໍ່ໄດ້ ມີແຕ່ເຮົາອັນຈັບມາໃສ່. ແລ້ວແຕ່ເຮົາຈັບໄປ. ແມ່ນໆ ແມ່ນ. ແລ້ວກໍດອງໃສ່ເຫຼົ້າຂາວ. ແມ່ນ ດອງໃສ່ເຫຼົ້າຕົ້ມ ເຫຼົ້າຂາວ. ຕຸກເທົ່າໃດຂາຍ? ຕຸກ 150,000. ເຮົາຕ້ອງດອງດົນປານໃດມັນຈຶ່ງສາມາດກິນໄດ້? ມັນປະມານເດືອນ ເດືອນປາຍ. ຖ້າມັນອອກສີແບບນີ້ນະ ກິນໄດ້ແລ້ວນີ້. ໂຕນີ້ອອກສີແບບນີ້. ເຈົ້າຂອງດອງກໍກິນບໍ່? ບໍ່ໄດ້ກິນ. ໃຫ້ແຕ່ຄົນຈີນກິນ. ຄົນຈີນຄົນລາວເຂົາຊື້ຫຼາຍລະ. ຄົນລາວກໍຊື້. ແກ້ໜາວເນາະ. ແມ່ນ. ເຕົ່ານີ້ເຂົາຈະຊື້ໄປກິນຫຼືໄປປ່ອຍ? ຊື້ໄປປ່ອຍ. ໂອ້ ເຂົາຈະຊື້ໄປປ່ອຍ. ຂາຍຈັ່ງໃດນີ້? ເຮີ້ຍ ໜ້າຮັກ. ເຂົາເຈົ້າໄລ່ຈັ່ງໃດ? ອາແກ້ວ ອັນນີ້ໂຕໜຶ່ງ 200,000 ຫວາ? ເຕົ່ານ້ອຍເທົ່າໃດ? ຕົວນ້ອຍ 200,000 ຕົວໃຫຍ່ 100,000. ຕົວນ້ອຍ 200,000 ຕົວໃຫຍ່ກໍ 200,000. ອໍ ຕົວ 200,000 ສ່ຳກັນ. ໂອ້ຍ ໂອ້ຍ ຢາກເອົາໄປລ້ຽງເດ້ ຈະເປັນໜ້າຮັກ. ເຮີ້ຍ ລາຄາ 200,000 ຜູ້ດຽວເລີຍ. ຄືປາຝາເນາະ. ແມ່ນ ຈະຄ້າຍຄືປາຝາ. ແຕ່ສ່ວນຫຼາຍນີ້ເຂົາເຈົ້າເອົາໄປປ່ອຍ. ໄດ້ກະປູມາແລ້ວກັບໄດ້ໄຂ່ໝົດ 190,000. ຊ່ວງນີ້ກະປູຫຼາຍເລີຍເດ້ນີ້. ຫອຍນີ້ວ່າທີ່ມັນກິນໄດ້ໝົດໂຕນະ. ແມ່ນ. ຕາຍຫຼືຍັງ? ຍັງ. ໂລເທົ່າໃດນີ້ນະອ້າຍ? ເອົາໂລ 60. ແມ່ນ. ລອງສັ່ງເບິ່ງໂລໜຶ່ງໄດ້ສ່ຳໃດ? ໂລໜຶ່ງໄດ້ສ່ຳນີ້. ເອົາ 2 ໂລຊັ້ນນະ. ຕື່ມເລີຍ. ໂດຍ ໂອ້ຍ ຂອບໃຈ. ອ້າຍ ເປັນຫຍັງຄືເອີ້ນມັນວ່າຫອຍໂປ້? ກິນໄດ້ທັງໄສ້ ມັນ. ມັນສ່ຳໂປ້ມືຫວາ ຫຼືວ່າມັນຈັ່ງໃດ? ນັ້ນແຫຼະ ຊື່ມັນ. ປາດ ໄຂ່ອີ່ຫຍັງ? ໄຂ່ເຈົ້າຄືໃຫຍ່ແທ້? ໄຂ່ນົກກະຈອກເທດ. ຂໍເບິ່ງແດ່ໄດ້ບໍ່? ໄດ້ ຈັບແດ່ກໍໄດ້ຫວາ? ຈັບໄດ້. ໜ່ວຍເທົ່າໃດ? ໂຕເທົ່າໃດ? ໜ່ວຍເທົ່າໃດນະອ້າຍ? ໜ່ວຍ 350,000. ປ້າ ໜ່ວຍ 350,000. ເຂົາເຈົ້າໄປເຮັດຈັ່ງໃດກິນ ຄືໃຫຍ່ແທ້? ປ້າ ພີ່ນ້ອງ ນ້ອງຢາກກິນໄຂ່ໃຫຍ່ເດ້ເນາະ ໜ່ວຍໜຶ່ງ 350,000 ໄຂ່ນົກກະຈອກເທດ. ໂອ້ໂຫ ຕົ້ມດົນບໍ່ເທື່ອສຸກນີ້ນະ? ດົນຢູ່. ປ້າ ຄືຊິຕົ້ມເປັນມື້ເລີຍບໍ່? ເປັນຊົ່ວໂມງ. ເປັນຊົ່ວໂມງເນາະ ຄືຊິສຸກ. ປ້າ ສະອອນເດ້ພຸ້ນນະພີ່ນ້ອງ ໄຂ່ໜ່ວຍບັກໃຫຍ່. ນີ້ໄດ້ຫອຍແລ້ວ ຫອຍໂປ້ ເພິ່ນຂາຍໂລໜຶ່ງ 60 ພັນ. ມາ ເລາະຕື່ມເຮົາ. ຢູ່ນີ້ກໍຄືແບບຂອງທຳມະຊາດຫຼາຍ ແລ້ວກໍເຄື່ອງປ່າຂອງດົງອີ່ຫຍັງແບບຊີ້ນະ ເຂົາເຈົ້າເອົາມາຂາຍຢູ່ນີ້ໝົດເລີຍເນາະ. ນີ້ ສັດປ່າກໍມີ ໂຕໂຕກໍມີ. ຫອຍຈູບ ອ້າຍ ນິ້ມຫວາ ໝົກເຜິ້ງ. ໂດຍ ອັນນີ້ໃບອີ່ຫຍັງ? ໃບໝໍ້ນ້ອຍອະລູກ. ເຂົາເຈົ້າໄປເຮັດຫຍັງກິນ? ເອີ ຍັງບໍ່ເຄີຍກິນ. ເອີ ເອົາໄປຍ່ອງ. ແມ່ນ ຄັນໃສ່ນ້ຳຢານາງໜ້ອຍໜຶ່ງ. ເຮັດຈັ່ງໃດ? ເຮັດຈັ່ງໃດ? ເຈົ້າເຮັດປົ່ນ ຕົ້ມປາ ເຮັດປົ່ນປາ ແລ້ວປາ ແລ້ວກໍເອົາຄັນ ແລ້ວກໍຕີປົ່ນປາໃສ່ ປາໄວ້ເປັນກາບແບບວຸ້ນນີ້ແຫຼະ. ແບບເຂົາເຈົ້າເຮັດ ເຮົາຍ່ອງແລ້ວເຮົາເອົາໃບມັນອອກ ຕອງເອົາແຕ່ນ້ຳມັນ. ແມ່ນ ແບບເຮົາຍ່ອງຢານາງຫັ້ນແຫຼະ. ໃສ່ນ້ຳຫຼາຍບໍ່? ຕອງມັນບີບ. ບໍ່ ໃສ່ນ້ຳໜ້ອຍດຽວ ຕ້ອງຕົ້ມນ້ຳປາແບບເຮົາປົ່ນປານະ. ເຮັດປົ່ນປາແລ້ວ ແລ້ວກໍຄັນອັນນີ້ ແລ້ວກໍ ດີໆ ແລ້ວກໍ ຕີໃສ່. ອໍ ເອົານ້ຳຢານາງໃສ່ໜ້ອຍໜຶ່ງ ມັນຈັ່ງແຂງດີ. ອໍ ນ້ຳຢານາງປົ່ນນຳເນາະ. ແມ່ນ. ໃບໝໍ້ນ້ອຍ. ເປັນຈັ່ງໃດ? ຂົມຫວາ ຫວານບໍ່? ມັນຊື່ໆ ນີ້ແຫຼະ. ເຢັນ. ເອີ ເຢັນ. ແຕ່ເຂົາເຈົ້າເຮັດຫວານເດ້ ເຂົາເຈົ້າກໍເຮັດ ນ້ຳຫວານເຂົາກໍໃສ່ ຄືຢານາງນີ້ແຫຼະເນາະ. ແມ່ນ. ເອີ ຂາຍຈັ່ງໃດ? ມັນຫັກກາມ. ສາວ. ຮະ? ຈານລະ 20 ພັນກີບ. ຈານລະ 20 ສອງຈານ 35 ຫວາ? ເອີ ສອງຈານ 35 ສາມ ຈານ 50. ວ້າຍ ເອົາສອງຈານກໍພໍ. ສອງຈານກໍໄດ້. ບໍ່ຮູ້ວ່ານ້ອງເອົາໄປຊິຍ່ອງເປັນບໍ່ບຸ. ເປັນ ຜູ້ເຂົາເຄີຍກິນ. ນີ້ ຂອບໃຈ ໄດ້ໃບໝໍ້ນ້ອຍມາພ້ອມ. ແມ່ຄ້າ ໄຂ່ອີ່ຫຍັງຄືໃຫຍ່ແທ້? ໄຂ່ຫ່ານ. ໄຂ່ຫ່ານ. ປາດ ໄຂ່ຫ່ານຄືເຫຼືອໜ້ອຍແທ້ມື້ນີ້. ໂອ້ ເອົາຫຼາຍຫວາ? ບໍ່ ຢາກຮູ້ຊື່ໆ. ໂອ້ ໜ່ວຍໃຫຍ່ດີເນາະ. ຂາຍຈັ່ງໃດໄຂ່ຫ່ານ? ອັນນັ້ນໜ່ວຍ 45. ອັນນີ້ໜ່ວຍ 45 ຂາຍເປັນໜ່ວຍ. ໄຂ່ໄກ່ເດ ແຕະເທົ່າໃດ? ມີຫຼາຍລາຄາເດ້ 90 ໂດຍ 85 80. ເອົາໄຂ່ໄກ່ 80 ແຕະໜຶ່ງ. ຊື້ໄຂ່ໄກ່ພີ່ນ້ອງ ຢູ່ນີ້ເພິ່ນຂາຍຕັ້ງແຕ່ແຕະ 70 ພັນ 75 80 85. ອັນນີ້ກໍຈະໜ່ວຍນ້ອຍມາແດ່. ແມ່ຄ້າເອີຍ ໂຕ 70 ນີ້ເຂົາເຈົ້າເອີ້ນເບີຫຍັງ? 70 ເອີ້ນປະມານເບີ 4 ເບີ 5. ເບີ 4 ເບີ 5 ເນາະ. ກໍຈະໜ່ວຍນ້ອຍແດ່ ແຕ່ວ່າເຮົາເອົາເປັນໂຕນີ້ໃສ່ 80 ສ່ຳນີ້ ດຽວມາທຽບກັນ. ຈຶບ ຕ່າງກັນເລີຍໄດ໋ນີ້ນະ ຕື່ມອີກ 10 ພັນ. ແລ້ວຍັງມີ 90 ໄດ້ເບີ 0 ນະ ໜ້າຈະເປັນເບີໃຫຍ່ເລີຍ. ຂາຍນີ້ທຸກມື້ບໍ່? ຂາຍທຸກມື້. ຂາຍດີບໍ່? ຂາຍດີ. ມື້ໜຶ່ງນີ້ໝົດປະມານຈັກແຕະ? ປະມານ 20 30 ແຕ່ວ່າຂາຍ. ໂອ້ 20 30 ແຕະເລີຍ ແລ້ວກໍຂາຍຫຼາຍອັນພ້ອມເລີຍ. ແມ່ນ ຝັ່ງນ້ຳນຳ. ຫາເງິນເກັ່ງແບບນີ້ນີ້ ໂອ້ ມີເວລາໃຊ້ຢູ່ບໍ່? ໂອ້ ເງິນບໍ່ພໍໃຊ້. ຫາແຟນມາຫາເງິນຊ່ວຍ. ໂອ້ ວ້າ ໂສດບໍ່? ໂສດ. ອະ ໂສດແທ້? ແມ່ນ ໂສດແທ້. ໂສດຈັກເປີເຊັນ? 100. ໂສດ 100 ເລີຍຫວາ? ແມ່ນ. ປາດ ແມ່ຄ້າຊື່ວ່າແນວໃດນີ້? ຊື່ພອນ. ສາວພອນ. ແມ່ນ. ເຈົ້າໄມ້ ເຈົ້າໄມ້ ສາວພອນ ສາວບ້ານໃດ? ອັນ ຫ້ວຍເຕີຍ. ປົກກະຕິມາຂາຍແຕ່ຈັກໂມງ? ຕັ້ງແຕ່ 6 ໂມງ 7 ໂມງ ຮອດປະມານ 7 8 ໂມງ. ໂສດແທ້. ຫາເງິນເກັ່ງແບບນີ້ ຂໍສະເປັກແດ່ໄດ້ບໍ່? ສະເປັກຄົນອັນແທ້ໆ ກໍແມ່ນແບບຄົນຜິວແທນ ສູງ ສູງສ່ຳໃດ? 175 ກໍໄດ້. ເອີ ນອກຈາກນັ້ນກະເຂົາເຈົ້າຫາເງິນເກັ່ງ. ເອົາການເອົາງານເອົາເກັ່ງ. ອຸ້ຍ ເອົາເກັ່ງໜ້ອຍໜຶ່ງ. ເອົາຫຍັງເກັ່ງ? ເຮັດວຽກອີ່ຫຍັງຫັ້ນນະ ເກັ່ງໆ. ແມ່ນ. ຈີບໄດ້ບໍ່? ອຸ້ຍ ຈີບໄດ້. ເປີດເຟສບຸກແດ່ໄດ້ບໍ່? ຊື່ວ່າພອນພິຈິດ. ເປັນພາສາຫຍັງ? ພາສາອັງກິດ ສຸວະພັນພິຈິດ. ໄປເສີດເອົາເດີພີ່ນ້ອງ ເສີດເຫັນເຂົາຂາຍຢູ່ຕະຫຼາດເອົາໂລດ. ແມ່ນ. ຂອບໃຈເດີ. ໂດຍ. ຂໍໃຫ້ໄດ້ແຟນມາຫາເງິນຊ່ອຍຫຼາຍໆ. ໂອ້ໂຫ ໄດ້ໄຂ່ມາແລ້ວເນາະ ຕອນນີ້ເງິນລ້ານໜຶ່ງໜ້າຈະບໍ່ພໍແລ້ວນີ້. ແກງປາ ຕົ້ມໄກ່ ຕົ້ມໄຂ່ ລວກຫອຍ ເຮັດຜັດຜົງກະຫຼີ່ ກະປູ ແລ້ວກະໜຶ້ງເຫັດ. ໂອ້ໂຫ ໄດ້ກັບເຂົ້າຫຼາຍຢ່າງເລີຍພີ່ນ້ອງ. ຕອນນີ້ນ້ອງຊື້ໄປກະ 700,000 ປາຍແລ້ວເນາະ ເຫຼືອເງິນໄວ້ຊື້ຜັກກະຄື 215,000 ກີບເນາະ. ດຽວເຮົາຈະມາເບິ່ງເອົາເຄື່ອງຄຽງໄປເຮັດແກງ ໄປເຮັດຕົ້ມເນາະພີ່ນ້ອງເນາະ. ຊື້ຫຍັງດີເນາະ? ດຽວເລາະເບິ່ງຕື່ມກ່ອນເດີພີ່ນ້ອງເດີ. ໝໍ້ນ້ອຍນີ້ ເຮົາຕ້ອງເຮັດປົ່ນປາບໍ່ພີ່ນ້ອງ ຫຼືວ່າເມນູໃດດີເນາະ? ຄິດຊ່ອຍນ້ອງແດ່ເນາະ ເອົາໄວ້ໄປເຮັດກິນນຳກັນເດ້ເຮົາເດ້. ມາ ກ່ອນອື່ນດຽວເຮົາຕ້ອງຊື້ແນວໄປເຮັດຕົ້ມສົ້ມປາຄໍ່ກ່ອນ ເພາະວ່າໄດ້ປາຄໍ່ໂຕບັກໃຫຍ່ມາເລີຍ. ຮ້ານນີ້ບໍ່ເນາະພີ່ນ້ອງ? ໝາກເຜັດຂາຍໂລເທົ່າໃດ? 50. ເອົາຈັກ 2 ຂີດກໍໄດ້ບໍ່? ໝາກເລັ່ນນ້ອຍໂລ 25 ຫວາ? ເລືອກເອົາໄດ້ເນາະ. ເລືອກເອົາໝາກເລັ່ນໃຫຍ່ຫວາ? ໂດຍ. ເອົາໄໝ? ເອົາເລີຍໄໝ? ເອົາໄວ້ໄປເຮັດຕົ້ມສົ້ມກັນເຮົາ. ມາຈັດໝາກນາວໄລ່ເມັດຕໍ່ເນາະ ໂລໜຶ່ງ 22,000 ໝາກນາວໄລ່ເມັດ. ຄັນມັນບໍ່ມີເມັດຊິ ເຂົາເຈົ້າເອົາຫຍັງມັນໄປປູກ? ບໍ່ຮູ້ຄືກັນເນາະພີ່ນ້ອງ. ໝາກນາວບໍ່ມີເມັດ ແລ້ວເຂົາເຈົ້າເອົາຫຍັງມັນໄປກ້າຕໍ່ ໄປເພາະພັນຕໍ່? ແມ່ນ ຊື້ເຂົາເຈົ້າມາ ບໍ່ຮູ້ເລີຍ. ແມ່ນບໍ່? ຊິຢາກເອົາໄປປູກຕໍ່ກໍບໍ່ໄດ້ເດ້ ມັນບໍ່ມີແກ່ນພີ່ນ້ອງ ໝາກນາວໄລ່ເມັດແໝ. ເອົາບໍ່ຮອດໂລເນາະ ເຮົາກິນບໍ່ຫຼາຍ. ດຽວເຮົາຈະມາຊື້ເຄື່ອງໄວ້ເຮັດຕົ້ມສົ້ມປາ ແລ້ວກະຕຳແຈ່ວ ແລ້ວກິນກັບຕົ້ມໄກ່ນະ. ເທົ່າໃດເຈົ້າ? 72,000. ເງິນທຳອິດເຫຼືອ 275,000 ລົບ 72 ເມື່ອກີ້ນີ້ເຫຼືອ 143,000. ປະ ດຽວເຮົາໄປຊອກຊື້ຜັກກັນຕື່ມເນາະພີ່ນ້ອງ. ນີ້ ມາຊື້ຜັກກ່ອນເນາະພີ່ນ້ອງ, ຍ່າງໄກຫຼາຍຮອບລະ, ເອົາໃກ້ໆນີ້ແຫຼະ, ໃກ້ຊິອອກທາງອອກລະ. ມີຜັກຫຍັງແດ່ເນາະທີ່ເຮົາຕ້ອງໃຊ້? ຫອມປ້ອມນີ້ຂາຍແນວໃດ? ມັດ 13 ຫວາ ຫຼືວ່າໂລ 13? ຫອມປ້ອມໂລໜຶ່ງ 130,000 ຂີດໜຶ່ງ 13,000 ພີ່ນ້ອງ. ຊ່ວງນີ້ຫອມປ້ອມແພງ. ຜັກບົ່ວເດ? ຜັກບົ່ວມັດລະຫ້າ. ອັນນີ້ຈະຂາຍມັດລະຫ້າ. ອັນນີ້ 5,000. ເອົາ ລອງສັ່ງເບິ່ງເດີ. 5,000. ໂດຍ. ເປັນເທົ່າໃດ? ເອົາຕົ້ນເທົ່ານັ້ນກ່ອນ. 50,000. ອັນນີ້ຜັກອີ່ຫຍັງອັນນີ້? ຜັກສະເອົາ. ຫຶ? ຜັກສະເອົາ. ເອົາໄປເຮັດຫຍັງກິນອັນນີ້? ໄປກິນກັບລາບ. ກັບລາບ. ອ່ະ ອັນນີ້ມັດໜຶ່ງ. ໄດ້ 5,000 ໃຫ້ລູກ. ໄດ້ນຳ 5,000 ຫວາ? ຂອບໃຈເດີ. ໄດ້ຜັກມາແລ້ວເນາະພີ່ນ້ອງ ສ່ວນໜຶ່ງ. ໂອ້ ຈົ່ງເງິນໄວ້ໃສ່ນ້ຳມັນລົດແດ່ເນາະ, ນ້ຳມັນລົດໃກ້ຊິໝົດແລ້ວພີ່ນ້ອງເອີຍ. ບໍ່ທັນໄດ້ຊີ້ນຊ້ຳ, ຄັນຊື້ຊີ້ນນີ້ກໍຄືໝົດກ້ຽງເລີຍນີ້ພີ່ນ້ອງ. ມາ ເຮົາມາເບິ່ງຊີ້ນກ່ອນ. ສະບາຍດີ. ເຫັນແຕ່ນັ້ນ ເຫັນແຕ່ໃນອັນນັ້ນ ເບິ່ງຄລິບຕະຫຼອດຢູ່. ແມ່ນບໍ່? ເບິ່ງຢູ່ແມ່ນບໍ່? ໂດຍ ອັນນີ້ເຂົາຈະເອີ້ນອີ່ຫຍັງນະ? ສັນນອກ. ສັນນອກ ໂຕໃດສັນໃນ? ສັນໃນເອົາໝົດແລ້ວນະ. ອໍ ສັນນອກນີ້ຂາຍຈັ່ງໃດ? ສັນນອກໂລ 85. ໂລ 85. ສັ່ງໃຫ້ແດ່ໄດ້ບໍ່ຈັກຕ່ອນ? ໂດຍ. ຕ່ອນໜຶ່ງ. ຕ່ອນນີ້ກັບຕ່ອນນີ້ ຕ່ອນໃດໜັກກວ່າກັນ? ເອົາຕົວນີ້ຕົວເກົ່າ. ໂດຍ ເອົາຕົວໃໝ່ເອົາ. ຕົວໃໝ່ເນາະ. ໂດຍ ຕົວໃໝ່ກໍເອົາຜູ້ນີ້ຕັດເອົາ. ໂອ້ ເລືອກໃຫ້ເລີຍແດ່ ຕົວໃໝ່ນະ ເລືອກບໍ່ເປັນ. ໂດຍ. ອັນນີ້ໂລຂີດ ເອົາເລີຍບໍ່? ໂດຍ ເອົາເລີຍ. ໂອເຄ. ເປັນເທົ່າໃດຕົວນັ້ນ? 95,000 94,000. ໂດຍ ຂອບໃຈຫຼາຍໆ. ຂອບໃຈເຊັ່ນກັນ. ນີ້ ໄດ້ຊີ້ນມາແລ້ວ 94 ພັນ. ຕອນນີ້ເຫຼືອເງິນ 44 ພັນກີບເນາະພີ່ນ້ອງ. ຜັກຊ່ວງນີ້ແພງໆແຫຼະ ຮູ້ສຶກວ່າຜັກຊ່ວງນີ້ລາຄາສູງ ຄືຫອມປ້ອມເນາະ ກໍໂລ 140,000 ນ້ອງກໍຊື້ມັດໜຶ່ງກໍປະມານ 2 ຂີດ ກໍ 28 ພັນ. ບໍ່ຮູ້ວ່າຜັກອີ່ຫຍັງຖືກເນາະ ຊ່ວງ ເຫັນແຕ່ລະອັນກໍລາຄາກໍເນາະ. ແຕ່ວ່າຊ່ວງເພິ່ນຖືກ ເພິ່ນກໍຖືກເດ້ ຫອມປ້ອມກໍໄດ້ເດ້. ໄປພີ່ນ້ອງ ກັບບ້ານກັນເນາະ ກິນສ່ຳນີ້ໄປກ່ອນເນາະ ຊື້ຜັກໄປໄວ້ຫຼາຍ ດຽວມັນຈະເນົ່າ ເຮົາກິນບໍ່ທັນ ດຽວເສຍເງິນລ້າໆ. ໄດ້ເມນູຫຼາຍຢ່າງເລີຍເນາະພີ່ນ້ອງ ຮ້ານໜຶ່ງກໍຖືວ່າຫຼາຍເຕີບແລ້ວເນາະ ກໍຊິກຸ້ມຈັກຄາບເນາະ. ເມນູໜຶ່ງກໍກິນໄດ້ປະມານສາມຄາບເລີຍ ໝົດມື້ເລີຍເນາະ ສາມຄາບ ເມນູໜຶ່ງນະ ເພາະວ່າເຮົາກໍຊື້ໄປຫຼາຍເດ້ພີ່ນ້ອງເອີຍ. ໄກ່ກໍເປັນໂຕ ປາກໍເປັນໂຕບັກໃຫຍ່ ມີກະປູອີກ ແລ້ວກໍມີໄຂ່ ຈືນໄຂ່ເນາະພີ່ນ້ອງ ຈືນໄຂ່ໃສ່ຜັກບົ່ວ ຜັກທຽມ ຫຼືວ່າເຮັດໄຂ່ດາວກິນ ກໍຖືວ່າໄດ້ຫຼາຍຄາບເຕີບເນາະພີ່ນ້ອງເນາະ. ຄິດຢາກເດຊັ້ນນະ ກໍຊື້ໄວ້ກ່ອນ ຄັນຊ່ວງໃດແບບເງິນໝົດແດ່ນະ ຊ່ວງນັ້ນກໍກິນ ກິນກັບຫຍັງກໍກິນ. ໂດຍ ມື້ໜ້າເດີ ເງິນໝົດແລ້ວອ້າຍ. ໂດຍ ພໍດີວ່າຖືກເລກພີ່ນ້ອງເອີຍ ຖືກເລກ ຊື້ໝົດປະມານແສນປາຍແລ້ວ ຖືກເລກກໍພໍໄດ້ຊື້ຢູ່ຊື້ກິນ. ແນວຢາກໄດ້ກໍຍັງຫຼາຍຢູ່ເນາະພີ່ນ້ອງເນາະ ເພາະວ່າຜັກບົ່ວກະທຽມນີ້ກໍຍັງເຫຼືອໜ້ອຍໜຶ່ງ ອີກສອງສາມມື້ກໍໜ້າຈະໄດ້ຊື້ເພີ່ມ ແລ້ວກໍຊື້ຜັກເພີ່ມເນາະ. ຖືວ່າອອກຕະຫຼາດຮອບນີ້ກໍໝົດຫຼາຍເລີຍເນາະ ອາຫານພື້ນບ້ານເຮົາ ດຽວນີ້ລາຄາກໍແພງແລ້ວເດ້ພີ່ນ້ອງ ເຫັນບໍ່? ບໍ່ວ່າຈະເປັນຕໍ່ຂຸມບໍ ເປັນກະປູບໍ ເປັນອາຫານພື້ນບ້ານນີ້ລາຄາສູງແຮງ ເພາະວ່າມັນຫາຍາກ ນັບມື້ນັບຫາຍາກເນາະພີ່ນ້ອງເນາະ. ຜັກໝີ່ສີຊອງກໍແພງ ດຽວຊິກັບໄປປູກຜັກກ່ອນ ເວົ້າຫຼາຍນ້ອງນີ້ກໍໄດ້ ຈົ່ມເປັນໆ ນະ ຊ່ວງນີ້ກໍໄດ້ເນາະພີ່ນ້ອງ. ມື້ນີ້ກໍຕ້ອງຂໍຂອບຄຸນທຸກຄົນຫຼາຍໆ ທີ່ເຂົ້າມາຕິດຕາມຮັບຊົມເນາະພີ່ນ້ອງເນາະ. ແລ້ວທຸກຄົນເດ 1 ລ້ານກີບເນາະ ຫຼືວ່າປະມານພັນກວ່າບາດນີ້ ໄດ້ອາຫານຈັກຄາບ ແລ້ວກໍເຮັດຫຍັງກິນແດ່ ແລ້ວກໍເມນູທີ່ເຮົາຊື້ມາມື້ນີ້ ດຽວມື້ໜ້າຊິເຮັດສູ່ກິນເດີພີ່ນ້ອງ. ຢາກເຮັດເມນູໃດກິນກ່ອນກໍຄອມເມັນມາ ດຽວນ້ອງຈະລົງຄົວເຮັດສູ່ກິນເອງ. ບາຍບາຍ ແລ້ວພົບກັນໃໝ່.